ສະບາຍດີທຸກຄົນ, ມື້ນີ້ກໍມາພົບມາພໍ້ກັບບ່າວລີຄິດຄືເກົ່າພີ່ນ້ອງເອີຍ. ມື້ນີ້ກໍມາຮອດວັນຢຸດຂອງບ່າວລີຄິດ, ມື້ນີ້ບ່າວລີຄິດກໍມາເຮັດກັບເຂົ້າກັບນ້ຳຖ້າເມຍຄືເກົ່າພີ່ນ້ອງ. ວ່າເມຍເພິ່ນເລີກວຽກຊ້າ ເພິ່ນເລີກງານສາຍເນາະພີ່ນ້ອງ. ບ່າວລີຄິດກໍກັບມາເປັນພໍ່ບ້ານອີກຄືເກົ່າພີ່ນ້ອງ. ວັນຢຸດຂອງບ່າວລີຄິດນີ້ກໍເກືອບຊິສ່ຳບໍ່ໄດ້ຢຸດເລີຍແຫຼະພີ່ນ້ອງເອີຍ, ເພາະວ່າບ່າວລີຄິດຕ້ອງມ້ຽນຫ້ອງຊັກຜ້າ ເຮັດກັບເຂົ້າກັບນ້ຳ ລໍຖ້າເມຍມາເນາະພີ່ນ້ອງເນາະ. ຜົວເມຍມັນຕ້ອງຊ່ອຍເຫຼືອເຊິ່ງກັນແລະກັນແຫຼະພີ່ນ້ອງ, ບໍ່ແມ່ນຊິຖ້າໃຫ້ເມຍເຮັດຜູ້ດຽວ. ຝ່າຍຜົວກໍຕ້ອງເຮັດຊ່ອຍເຫຼືອເມຍແຫຼະພີ່ນ້ອງເອີຍ. ເຂົາຊິເອີ້ນວ່າຜົວທິບເມຍແກ້ວບໍ? ມື້ນີ້ບ່າວລີຄິດກໍມີເມນູປີ້ງເປັດຄືເກົ່າພີ່ນ້ອງເອີຍ. ຈັກຊິກິນຫຍັງແຕ່ລະມື້, ເບິດຈາກປາກໍເປັນເປັດ ເບິດຈາກເປັດກໍເປັນເນື້ອ, ຫາກົບຫາຂຽດກິນແຖວນີ້ມັນກໍຍາກພີ່ນ້ອງເອີຍ. ບໍ່ຄືຢູ່ບ້ານເຮົາໃດ ໄປຫາໄຕ່ກົບໄຕ່ຂຽດ ຜູ້ຈັບປາກິນ ກໍມີແຕ່ວ່າໃຊ້ເງິນຢ່າງດຽວ ຫາຊື້ຢ່າງດຽວ. ຖ້າມີເວລາກໍພໍໄດ້ໄປຫາປູຫາປານຳເຂົາຢູ່ພີ່ນ້ອງ. ຢາກກິນກົບກິນຂຽດແຖວນີ້ມັນກໍຫາຍາກ ເພາະວ່າມັນບໍ່ມີທົ່ງໄຮ່ທົ່ງນາເນາະ. ກໍມີຢູ່ ຢູ່ຕະຫຼາດ ແຕ່ວ່າມັນເປັນກົບລ້ຽງເນາະ ມັນບໍ່ແມ່ນກົບຂຽດທຳມະຊາດ. ມາເດີພີ່ນ້ອງ ກິນເຂົ້າແລງກັບບ່າວລີຄິດ ປີ້ງເປັດແຊບໆ.